ໃຊ້ໝຸນເພິ່ນໄປດຶງອອກ. ອຸ້ຍ ເອົາຜ້າແມ່ນ້ອງ ອັນນີ້ເສື້ອສີຟ້ານະກໍໄດ້ທິບ. ມັນແຕກແລ້ວ. ມີຫຍັງກິນນັ້ນນະເນາະ. ເອົາດີບູໂລມາເລີຍພີ່ນ້ອງເນາະ ໄມ້ເຊີລ່າ. ມາລຸ້ນເບິ່ງສີຫຍັງເດ້ເນາະ. ໂອ້ ມີແຕ່ສຸດຫຼໍ່ມາສົ່ງໄມ້ມື້ນີ້. ໂອ້ ສີແດງມັງຄຸດພີ່ນ້ອງເນາະ ສີແດງແທງຫົວໃຈ. 2 4 6 7 8 10 12 14 14 ມັດ ມັດລະຫ້າພີ່ນ້ອງເນາະ. 70 ແຜ່ນວ່າຊັ້ນຊະ. ເອົາມາລຸ້ນກັນພີ່ນ້ອງເນາະວ່າຊິພໍຫຼືບໍ່. ແລະ ຊິປຸກສ້າງຕໍ່ເຕີມໃໝ່ພີ່ນ້ອງເນາະ. ພີ່ນ້ອງເນາະ ຕັດພາບຕັດຊ່ອງມາມື້ນີ້ກະຄ່ອນຂ້າງລົມເນາະ ທ້ອງຟ້າກະໂປ່ງໃສ. ເຂົ້າມາທາງບ້ານຊ່ອງເຮືອນຊານຂອງນ້ອງຫົວພີ່ນ້ອງເນາະ. ມາຮອດແລ້ວກະຕາກຜ້າແລ້ວ ແລ່ນໃສ່ສາດໂລດ ປັດກວາດເຊັດຖູ. ໃສ່ນ້ອງ ຫາກະມາແຕ່ຊັກຜ້າບໍ່? ກິນເຂົ້າແລ້ວບໍ່ນ້ອງ? ນ້ອງວ່າກິນເຂົ້າແລ້ວບໍ່? ຍັງ. ມາກະຕື່ນຊັກຜ້າແຕ່ເຊົ້າ ຊັກໄປຊັກຜ້າແຕ່ຈັກໂມງອັນນີ້? 7 ໂມງ. ແຕ່ 7 ໂມງເຊົ້າພຸ້ນ. ບໍ່ໜາວບໍ່ນ້ອງ? ໜາວຢູ່ເນາະ. ມື້ນີ້ຄ່ອນຂ້າງແດດເດີພີ່ນ້ອງເດີ ແຕ່ວ່າມີລົມຊື່ໆເນາະ. ໂຕ ໂດຍ ສະບາຍດີນ້ອງ. ຍັງບໍ່ແລ້ວບໍ່ຕາກຜ້ານີ້? ເອົາ ຕິດໝາກລະເບີດໃຫ້ປ້າລຸງຟັງສຽງແດ່ຈັກບາດເນາະ. ເຂົ້າເຊົ້າຍັງບໍ່ທັນກິນ ຊັກຜ້າແຕ່ເຊົ້າໆ ພີ່ນ້ອງເນາະ. ທາງຕູ້ແມ່ເດ້ຊັ້ນ? ຢູ່ເຮືອນ ຫາກະມາແຕ່ຫາໜໍ່ໄມ້. ໂຕ ໜັກບໍ່? ພີ່ນ້ອງເນາະ ຊີ້ແຫຼະ ເປັນຜູ້ແສບຜູ້ສາວກະລັກສວຍລັກງາມ ລັກຄວາມສະອາດແດ່ວ່າຊັ້ນຊະ. ນີ້ລາວຕາກຜ້າຂອງນ້ອງເພິ່ນເນາະ. ກ່ອນອື່ນເດີພີ່ນ້ອງ ກາບທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າເນາະ ບໍ່ວ່າຝັ່ງໄທ ຝັ່ງລາວ ແລະກະທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເດີເນາະ. ມື້ນີ້ທາງບ່າວເຜິ້ງເຂົ້າມາຫານ້ອງຫົວອີກກ່ອນພີ່ນ້ອງເນາະ ເພາະວ່າທາງລຸງຈັນ ແລະ ທາງບ່າວບຸນສາລະວັນ ເພິ່ນມາມື້ວານນີ້ ເພິ່ນວ່າແນວໃດນ້ອງ ເພິ່ນແຈ້ງຂ່າວດີຫຍັງແດ່ບໍ່? ໂດຍ ເພິ່ນຊິສັ່ງໄມ້ເຊີລ່າ. ອໍ ເພິ່ນຊິສັ່ງໄມ້ເຊີລ່າມື້ນີ້. ໂອ້ຍ ສົງໄສເພິ່ນຊິເອົາເຂົ້າມາມື້ນີ້ພີ່ນ້ອງເນາະ. ທາງບ່າວເຜິ້ງກໍເລີຍເຂົ້າມາຖ້າເພິ່ນກ່ອນເນາະ. ເພິ່ນຍັງໄປສັ່ງຢູ່ ຈັກຊິໄດ້ສີຫຍັງເດ້ ບອກສີເພິ່ນຢູ່ບໍ່? ໂດຍ ບອກແລ້ວ. ຮະ? ບອກແລ້ວ. ບອກອ້າຍໜ່ອຍກ່ອນນີ້ເນາະ ສີຫຍັງເດ້ນີ້? ສີແດງ. ອໍ ສີແດງແທງຫົວໃຈອີກແລ້ວບາດນີ້ເນາະ. ອ້າວ ພີ່ນ້ອງເນາະ ຕອນແລກວ່າຊິໄດ້ລຸ້ນສີແດງແທງຫົວໃຈຄືບ້ານນ້ອງສອນອີກແລ້ວບາດນີ້ເນາະ. ໂອ້ ທາງຕູ້ແມ່ເພິ່ນເນາະ ເຮັດແຕ່ຢູ່ແຕ່ກິນນະນີ້ຮະເນາະ. ລົມມື້ນີ້ແຕ່ບໍ່ໜາວເນາະນ້ອງເນາະ. ໂດຍ. ເອົາໃຫ້ທາງນ້ອງເພິ່ນຕາກຜ້າຕາກພອຍໃຫ້ກ່ອນພີ່ນ້ອງເນາະ. ບໍ່ໄດ້ໄປຮູດເຂົ້າບໍ່ຊະນ້ອງມື້ນີ້? ບໍ່ ນ້ຳຖ້ວມ ນ້ຳຂຶ້ນ ບໍ່ມີເຮືອໄປ. ນ້ຳຂຶ້ນບໍ່ມື້ນີ້? ແມ່ນ. ຝົນບໍ່ຕົກກໍຂຶ້ນເນາະ ນ້ຳເນາະ. ແມ່ນ ຝົນຕົກແຕ່ຫວຽດເດ້. ອໍ ຝົນຕົກຢູ່ຫວຽດ ມັນກໍໄຫຼມາພີ້ເນາະນ້ອງ. ແມ່ນ. ການທີ່ວ່ານ້ຳຂຶ້ນນ້ຳລົງນີ້ ມັນບໍ່ກ່ຽວກັບຝົນຕົກຫຼືຝົນບໍ່ຕົກເດ້ພີ່ນ້ອງ ມັນຊິມີທີ່ມາທີ່ໄປຢູ່ເນາະ. ທາງເຮົາກໍແຄ່ບໍ່ຮູ້ຕົ້ນປາຍສາເຫດຊື່ໆ ຊັ້ນຊະ. ບ້ານໃກ້ໆບ້ານດົງນ້ອຍບໍ່ນ້ອງ ອັນໄຮ່ເຈົ້ານະ? ບໍ່ ຂ້າມຫ້ວຍໄປອີກ. ເລີຍບ້ານດົງນ້ອຍບໍ່? ບໍ່ ບໍ່ໄດ້ໄກປານໃດນະ ຂ້າມຫ້ວຍຕົວນີ້ລະແມ່ນຮອດ. ອໍ ຂ້າມຫ້ວຍຕົວນີ້ໄປ. ແມ່ນ. ບ່ອນທີ່ເຈົ້າວ່າໄປຂຸດຈິຫຼໍ່ຫັ້ນບໍ່ນ້ອງ? ແມ່ນ. ເອົາ ຢາກໄປເບິ່ງເດ້ເນາະ. ຄືຊິບໍ່ໄດ້ໄປດອກພີ່ນ້ອງເນາະ ເພາະວ່າຖ້າທາງລຸງກັບບ່າວບຸນເພິ່ນເອົາໄມ້ເຊີລ່າມາສົ່ງໃຫ້ນ້ອງເພິ່ນເນາະ. ເປັນໃດມື້ວານນີ້ ເຫັນຫຍັງມື້ວານນີ້? ຫຶ? ເຫັນຫຍັງມື້ວານນີ້? ເຫັນຫຍັງ? ເຫັນລົດໃໝ່ບໍ່ມື້ວານນີ້? ເນາະ ເນາະ ເຫັນລົດໃໝ່ລາວກໍໄດ້. ມື້ນີ້ກໍອ້າຍກໍຈອດລົດໄວ້ຢູ່ນອກອີກຄືເກົ່າ. ມັນເຂົ້າບໍ່ໄດ້ບໍ່? ຍັງເຂົ້າບໍ່ໄດ້ ມັນເປື້ອນເດ້ ມັນລື່ນຫັ້ນນະ. ຈອດໄວ້ຢູ່ເຮືອນບ່າວນ້ອຍ ບ່າວນ້ອຍໄປຮູດເຂົ້າ ໄຮ່ບ່າວນ້ອຍຢູ່ໃສ ໄຮ່ບ່າວນ້ອຍ? ຢູ່ລຸ່ມນີ້ບໍ່? ຂ້າມເຊໄປອີກ. ຂ້າມເຊບໍ່ ໄຮ່ບ່າວນ້ອຍນະ? ແມ່ນ. ໃກ້ກັບພູ. ຮະ? ຊິຂຶ້ນພູມັ້ງ ໄຮ່ ໄຮ່ເພິ່ນນີ້ຂຶ້ນພູອີກ. ແມ່ນ. ຄືວ່າແຖວຕີນພູນີ້ກໍມີໄຮ່ເພິ່ນແມ່ນບໍ່? ແມ່ນ. ໂອ້ ບ່າວນ້ອຍນີ້ລາວບໍ່ມີແມ່ບໍ່ມີພໍ່ກໍຈິງຢູ່ດອກເນາະ ແຕ່ວ່າທີ່ດິນລາວຫຼາຍເນາະ. ຕອນແລກໄດ້ຟັງເພິ່ນວ່າ ໂອ້ ແມ່ກໍເສຍ ພໍ່ກໍເສຍ ໂອ້ ທາງຂ້ອຍກໍຊຶ້ງໄປບາດໜຶ່ງ ຂ້ອຍກໍໄດ້ເນາະ ສົງສານລາວ. ແຕ່ວ່າຂ້ອຍແປກໃຈວ່າ ເພິ່ນຜູ້ບໍ່ມີພໍ່ບໍ່ມີແມ່ ອາຍຸ 18 ປີນີ້ ເພິ່ນຢູ່ຈັ່ງໃດເດ້ຊີ້ນະ. ຄິດວ່າເພິ່ນເກັ່ງເດ້ເນາະ ອາຍຸ 18 ບໍ່ຄື 19 ບໍ່ຮູ້ 18 19 ປີ ຫຼື 18 ປີນີ້ແຫຼະເນາະ ລຸ້ນຮຽນລຸ້ນດຽວກັບທາງນ້ອງງົວເພິ່ນ ລາວວ່າເນາະ. ເຄີຍຮຽນນຳກັນບໍ່ເນາະ? ໂດຍ. ເພິ່ນຮຽນຫ້ອງໃດ? ຫ້ອງ ປ.5. ເຈົ້າເດຊະ? ປ.3. ປ.3. ອ່ານອອກຂຽນໄດ້ກໍຖືວ່າໂອເຄແລ້ວພີ່ນ້ອງເນາະ ຄົນທາງນີ້ກໍໄດ້ເນາະ. ຜ່ານມາມື້ກີ້ນີ້ເຫັນອັນນັກຮຽນຢູ່ໃນອັນທາງເຂົ້າມານີ້ແຊວໆຢູ່. ໂອ້ຍ ນັກຮຽນເພິ່ນຫຼາຍພໍແລ້ວເນາະ. ຜ່ານມາແລ້ວເຫັນໃນການທີ່ວ່າເຮົາຕ້ອງສອນນັກຮຽນ ເຮົາເປັນຄູເມື່ອຍເດ້ພີ່ນ້ອງເນາະ. ແຮງດີແບບວ່າຢູ່ທາງນອກຈັ່ງຊີ້ ທາງຊົນນະບົດຈັ່ງຊີ້ນີ້ແຮງເມື່ອຍຄັກ. ເພິ່ນຮ້ອງນັ້ນ ສອນນັກຮຽນນະ ເອັນຄໍຈົນພຶງເດ້. ຕາສົງສານເພິ່ນຢູ່ພີ່ນ້ອງເນາະ. ເອົາ ເວົ້ານັກຮຽນທາງນີ້ກໍເສື້ອຜ້າກໍເປື້ອນໆແດ່ເນາະ ປົກກະຕິເພິ່ນແຫຼະພີ່ນ້ອງເນາະ ເພາະວ່າຢູ່ກັບຝຸ່ນກັບດິນເນາະ ບໍ່ໄດ້ຢູ່ແຖວໃນເມືອງປານໃດຫັ້ນນະ ຕາມມີຕາມເກີດວ່າຊັ້ນຊະ. ເອົ້າ ຄອງຄອຍຖ້າທາງນ້ອງເພິ່ນຕາກຜ້າແລ້ວເສຍກ່ອນເນາະນ້ອງເນາະ. ໂດຍ. ອ້າຍຊິໄປນັ່ງຖ້າຢູ່ອັນຕຽງເດີ. ໂດຍ. ເນາະ ຕຽງນີ້ເພິ່ນເອີ້ນແນວໃດທາງເຈົ້າ? ກະເຈິງ. ກະເຈິງ. ອ້າຍຊິໄປຕະກູກະເຈິງເດີ. ໂດຍ. ຖືກຢູ່ບໍ່? ຖືກ. ໂອເຄ ໄປຊັ້ນ ຖືກກະຖືກພີ່ນ້ອງເອີຍເນາະ. ໂອ້ຍ ເນາະ ອັນນີ້ກໍ 9 ໂມງເຄິ່ງພີ່ນ້ອງເອີຍເນາະ. ເນາະ ມື້ຄືນນີ້ມີໝູ່ນອນນຳ ນອນແຕ່ເວັນ ນອນຜູ້ດຽວ ນອນບໍ່ຫຼັບເນາະ. ໂອ້ ນອນບໍ່ຫຼັບເລີຍມື້ສອງມື້ກ່ອນ. ມື້ຄືນນີ້ນອນຫຼັບຄັກອີ່ຫຼີ ຫຼັບກ່ອນໝູ່ກ່ອນພວກເລີຍມື້ຄືນນີ້. ກິນເຂົ້າແລ້ວບໍ່ແລ້ວ ຍັງເຊິ່ງຊິບໍ່ໄດ້ລ້າງຮອດມືເນາະ. ໃສ່ເລີຍຂ້ອຍກໍໄດ້ເນາະ. ເອົາເນາະ ຄອງຄອຍຖ້າລຸງກັບອັນບ່າວບຸນສາລະວັນນຳກັນພີ່ນ້ອງເນາະ. ເບິ່ງ ຊິໄປເບິ່ງອັນ ມີຫຍັງ ໝາກກະບົກ ທາງຝັ່ງໄທເພິ່ນເອີ້ນວ່າຫຍັງພີ່ນ້ອງເນາະ. ຄອມເມັນມາບອກບ່າວເຜິ້ງນີ້ເດີ. ອັນນີ້ນີ້ຄືໝາກກະບົກ ບ້ານເຮົາເອີ້ນເນາະ. ກ່ອນຊິອອກມາເປັນຈັ່ງຊີ້ນີ້ກໍງົວຄ້ຽວພີ່ນ້ອງ ງົວນັ້ນຄ້ຽວ ຄ້ຽວກິນເປືອກມັນນີ້ ມັນກໍອອກມາເປັນຈັ່ງຊີ້ ແລ້ວກໍເອົາມາຕາກອີກ. ອັນນີ້ຄືໝາກກະບົກເນາະ. ເຫ່ຍຊະໄປຂອງລາວພຸ້ນ. ເອົາມາຜ່ານີ້ອັນຕະລາຍພີ່ນ້ອງເນາະ. ນີ້ຜ່າກໍໄດ້ ເວລາຜ່ານີ້ ຜ່າບໍ່ເປັນນີ້ ຜ່າຊິຖືກມືເນາະ ມືນິ້ວແທບຢາກຂາດຫັ້ນແຫຼະ. ເອົາ ຄອງຄອຍຖ້າທາງນ້ອງເພິ່ນຈັກໜ້ອຍກ່ອນເນາະ. ນ້ອງເພິ່ນກໍບໍ່ໄດ້ໄປເກັບເຂົ້າມື້ນີ້ ບໍ່ໄດ້ໄປຮູດເຂົ້າ ເພາະວ່ານ້ຳຂຶ້ນ ນ້ຳຝົນຕົກມາແຕ່ທາງຫວຽດ. ເອົາ ຄອງຄອຍຖ້ານ້ອງເພິ່ນຕາກຜ້າຈັກໜ້ອຍພີ່ນ້ອງເນາະ. ເອົາ ເຂົ້າມາແລ້ວພີ່ນ້ອງເນາະ ທາງລຸງກັບທາງບ່າວບຸນເພິ່ນເນາະ. ອັນນັ້ນກໍເປັນທາງຊ່າງ ທາງນ້ຳບ່າວເພິ່ນ. ໄປໄດ້ໄປສັງມາແມ່? ສະບາຍດີຄຸນແມ່. ໝົກໜໍ່ໄມ້ ເນາະ. ເບິ່ງເດີ ຖືພ້າຖືມີດນັ້ນ. ຂ້ອຍບໍ່? ໂອ້ ຊ່າງວ່າແທ້. ໂອ້ຍ ຈອດໄວ້ຢູ່ ຝາກໄວ້ຢູ່ເຮືອນເພິ່ນຢູ່ເນາະ. ເອົາ ເຂົ້າມາແລ້ວກະພໍດີແຫຼະເນາະ ທາງບ່າວບຸນກັບທາງລຸງເພິ່ນຊິໄດ້ມາໂອ້ລົມເລື່ອງຊ່າງ. ແຕ່ມື້ກີ້ທາງຊ່າງເພິ່ນວ່າເປັນມື້ອື່ນພີ່ນ້ອງເນາະ. ມື້ນີ້ກໍມີແຕ່ເຮົາຊິໄປແລ່ນຫາອັນນັ້ນແຫຼະພີ່ນ້ອງເນາະ ໄມ້ເຊີລາວ່າຊັ້ນຊະ. ເນາະ ຈະເຮັດຫຍັງ? ເກືອໄກ່. ເກືອໄກ່. ໂດຍ. ເອົາໆໆ ໄປໆ ເນາະ. ທາງຕູ້ແມ່ເພິ່ນກໍເປັນແມ່ຄົວຕະຫຼອດເລີຍເນາະ ຕັ້ງແຕ່ທີມງານເຂົ້າມານີ້ບໍ່ໄດ້ຫ່າງຈາກຄົວ. ບັນຍາກາດຄົວແບບນີ້ ป๊າດ ຕະລົມ ອົບອຸ່ນເດ້ພີ່ນ້ອງເນາະ. ເສື້ອຜ້າ ຂ້ອຍ ໂທ້ ລົມແຮງອີ່ຫຼີນີ້ເນາະ. ໄປ ທາງນ້ອງເພິ່ນຊິເກືອໄກ່. ເວົ້າເລື່ອງເກືອໄກ່ນ້ອງ ອ້າຍມີແນວຊິບອກເດີ. ທາງປ້າລຸງເພິ່ນຄອມເມັນມາ ເພິ່ນມີອັນວິທີອັນນັ້ນຢູ່. ໃສ່ ສັງກະສີກໍຍັງ ທາງນ້າບ່າວຍັງບໍ່ໄດ້ມາຕອກໃຫ້ບໍ່? ຍັງ. ຍັງເນາະ. ອ້າວ ກໍເຊັກຍັງເກົ້າໂຕຄືເກົ່າເນາະ. ໂດຍ. ຊ່ວງນີ້ໃຫ້ວິດຊ່ວງໜາວນີ້ໄປກ່ອນເນາະ ເພາະວ່າຊ່ວງນີ້ພາກຊິເຂົ້າເດ້ພີ່ນ້ອງທາງບ້ານເຮົາ. ເກົ້າໂຕຄືເກົ່າ. ນ້ຳເດ້ຊະນ້ອງ ມີຢູ່ບໍ່ນ້ຳ? ເຈົ້າມີຢາບໍ່? ຢາທິບປີ້ຫັ້ນນະ ຢາພາລາເດ້. ຢາພາລາມີ. ເຈົ້າເອົາມາຈັກສີ່ເມັດ ແລ້ວເຈົ້າແຊ່ໃສ່ນ້ຳໃຫ້ໄກ່ກິນເນາະ. ທາງພໍ່ລຸງເພິ່ນຄອມເມັນມາວ່າມັນກະຊິຄືຄົນເຮົານີ້ແຫຼະເນາະ. ຄອມເມັນມາວ່າ ມີວິທີແກ້ຢູ່ວ່າໃຫ້ເອົາຢາພາລາບໍ່ ຄືຢາທິບປີ້ ດຽວເອົາໄປອ່ານເບິ່ງໃໝ່. ສີ່ເມັດ ແລ້ວກະແຊ່ນ້ຳໄວ້ໃຫ້ໄກ່ກິນຫັ້ນນະ. ມັນກະຊິແກ້ໄຂໄປໃນໂຕມັນ ຫຼືວ່າມັນກະຊິວິດຈາກພາກຫັ້ນແຫຼະເນາະ. ເພິ່ນກະມີວິທີຂອງເພິ່ນຢູ່ວ່າຊັ້ນຊະເນາະ. ເບ້ ນ້ອງເທົ່າປາ. ອັນໃດນ້ອງ? ກິນອອນປົງ ເອົາມາໄດ້. ເອົາ ທາງອັນ ອັນໃດກໍເນາະ ເຈົ້າຊິແຊ່ເລີຍບໍ່? ຊິແຊ່ເລີຍບໍ່? ຈັກແຫຼະເນາະ ຄັນມີກໍແຊ່ເລີຍກໍໄດ້. ນ້ຳ ເອົາຕັກນ້ຳມາໃຫ້ໄກ່ເຈົ້າເລີຍນີ້ ໃຊ່ເລີຍ. ໃຜເຂົ້າຫ້ອງນ້ຳ? ອັນນີ້ຜ້າໄອ້ທົນທານຢູ່ພີ່ນ້ອງເນາະ ກັນຍຸງໄດ້ພ້ອມ. ອ້າວ ສອງໂຕນີ້ບໍ່ແມ່ນຂອງເຈົ້າບໍ່ຊະ? ຕົ້ມຫຍັງ? ເອີເນາະ ໂອ້ຍ ປ້າລຸງເຫັນເຈົ້າຍິ້ມໄດ້ກໍດີໃຈແຊວໆນຳເນາະ. ເອີ ໂອ້ຍ ນາງເອກຊ່ອງຍິ້ມໄດ້ແລ້ວເພິ່ນວ່າເນາະ. ເອົາ ກະຫາຍເຈັບຫາຍໄຂ້ແລ້ວພີ່ນ້ອງເນາະ. ເຮີບ ເປີດຍາກຊ້ຳບັດນີ້ ແນວໃດ? ເອີ ໃຊ້ໝູນເພິ່ນໄປດຶງອອກ. ອຸ້ຍ ເອີ ເບິ່ງເດີ ອັດເດີບໍ່ເພິ່ງ? ຮະ? ຖ້າອັດນີ້ເດີ. ອັດໄວ້ເລີຍບໍ່? ໂອເຄ ໂອເຄ ຄ່ອຍໄດ້ ຄ່ອຍໄດ້. ນີ້ພີ່ນ້ອງເນາະ ໄກ່ ຢ່າອອກໄດ້ໄກ່ ຂ້ອຍຂີ້ຄ້ານໄລ່ເຈົ້າໄດ໋. ສອງ ສີ່ ຫົກ ແປດ ເກົ້າໂຕ ໄກ່ລາວກະເນາະ. ເອີ ໄກ່ຜູ້ໂຕນີ້ກະງາມເດ້ນີ້ເນາະ ໄກ່ໂຕນີ້ເນາະ. ໂຕໃດ? ນີ້ໄກ່ຜູ້ໃຫຍ່ ໄກ່ຜູ້ໂຕດຽວນີ້ງາມ. ເອົາ ແລ້ວກະເອົາຢາຖິ້ມຈັກສາມສີ່ເມັດກໍໄດ້ນ້ອງເອີຍເນາະ. ໂດຍ. ທາງປ້າລຸງເພິ່ນ ຂ້ອຍກໍບໍ່ເຄີຍດອກ ແຕ່ວ່າທາງປ້າລຸງເພິ່ນແນະນຳມາໃນຄອມເມັນເນາະ. ເພາະວ່າທາງບ່າວເຜິ້ງຊິອ່ານທຸກຄອມເມັນເດ້ເນາະ ແລ້ວກໍເອົາມາປັບປຸງມາບອກເພີ່ມເຕີມອີກວ່າຊັ້ນຊະເນາະ. ກໍເປັນອັນ ໃສ່ປະລາຍາຕະໄລ ລາຕະໄລລະ. ຫຶ? ອະໄລເນາະ? ໄຂ່ມັນ ໄຂ່ໄກ່ເສຍ ແລ້ວກັນ ຕ້ອມ. ເອີ ມັນປົບ ປົກໄວ້ບໍ່? ເອີຍເນາະ ສົງໄສເປັນ ເດ້ ເປັນນ້ອງຜູ້ໄຂ່ດ້ວຍນະ ຜູ້ກອງຢູ່ກັບພື້ນນະ. ໂອ້ ຕ້ອງເອົາຜ້າແມ່ນ້ອງ ໄດ້ເສື້ອສີຟ້ານະກໍໄດ້ຖິ້ມ. ເອີ ມັນແຕກແລ້ວ. ມີຫຍັງກິນນັ້ນນະເນາະ. ມີໄກ່ໂຕອື່ນກິນ ເອົາຜ້າລະຖິ້ມຮອງໃຫ້ເພິ່ນນະ ຜ້າສີຟ້າໆລະຖິ້ມໃສ່ຮາງໄວ້ນະ ມັນຊິໄດ້ມີຄວາມອົບອຸ່ນຫຼາຍກວ່າກະສອບ. ຕອນແລງຊິເອົາເຂົ້າ. ໂອເຄເນາະ ແຕ່ວ່າມີອັນນັ້ນເນາະ ຟອຍໄມ້ຫັ້ນນະ ທີ່ວ່າເພິ່ນຈັກສານນັ້ນແຫຼະ ເອົາມາໃສ່ກໍໄດ້ຫັ້ນນະ ເປັນຟອຍໄມ້. ປະຕູນີ້ອັດຕະໂນມືພີ່ນ້ອງເນາະ ປັບ ເກາະລຸ່ມອີກເດ້. ເອີ ຄັນເປີດບໍ່ເປັນນີ້ກໍຄືມື້ກີ້ນີ້ແນ່ນອນເນາະ. ເອີ ເອົາພຸ້ນເດີພີ່ນ້ອງເດີ. ເອກະລັກຂອງບ້ານຫຼັງນີ້ນີ້ ຖ້າວ່າມີຄົນຢູ່ຕາລ່າງເຮືອນນີ້ ຕ້ອງໄດ້ຍິນສຽງຄົກກັບສາກກະທົບກັນແນ່ນອນ. ຖ້າວ່າບໍ່ໄດ້ຍິນນີ້ມາຜິດບ້ານແນ່ນອນ ແມ່ນບໍ່ນ້ອງ? ທາງຕູ້ແມ່ເພິ່ນລັງສັນເມນູໝົກອະບັງ ແມ່ນບໍ່ນ້ອງ? ແມ່ນ. ບ້ານເຈົ້າໝົກໜໍ່ໄມ້ນີ້ເອີ້ນແນວໃດ? ບາດອະບັງ. ບາດອະບັງ. ແມ່ນ. ບາດອະບັງ ຕະອະບັງປາດ. ປາດອະບັງ. ຕະອະບັງປາດ. ອໍ ຕະອະບັງປາດ. ໂອ້ ໂຕນີ້ເວົ້າງ່າຍພີ່ນ້ອງເນາະ ຕະອະບັງປາດ ວ່າຊະເນາະ. ເອີຍ ໄດ້ນ້ຳຫຼາຍຢູ່ບໍ່ນ້ຳນະ? ພໍໄປເອົາແລ້ວບໍ່? ຟືນໄຟມີແຫຼະເນາະ. ມັນເຄິ່ງຖັງພີ່ນ້ອງເນາະ ຖັງໃບໜຶ່ງຢູ່ນີ້. ບໍ່ໝົດ. ແຕ່ວ່າແນວຫ້ອຍບໍ່ມີບໍ່ນ້ອງ? ເອົາອັນ ຖ້າວ່າມີແນວຫ້ອຍມາຕອກໃສ່ຜະໜັງອັນນີ້ເນາະ ແລ້ວກະຫ້ອຍເສື້ອຜ້າ ຫຼືວ່າໃສ່ນີ້ກໍໄດ້. ກະຈົກກໍບໍ່ມີບໍ່? ແວ່ນເວີນກໍບໍ່ມີ. ຄັນມີແວ່ນນີ້ຂ້ອຍວ່າ ໂອ້ຍ ບໍ່ໃຫ້ເວົ້າ ປະຕູຫ້ອງນ້ຳໂຕນີ້ໄລ່ພັງເນາະ ໝູ່ເຈົ້າຊິເຂົ້າບໍ່ເຊື່ອງ ອັນເຍືອງແວ່ນນະ. ເອົາ ດຽວເບິ່ງອີກກ່ອນ ເບິ່ງອີກກ່ອນເນາະ. ຫ້ອງນ້ຳຜູ້ສາວບໍ່ມີແວ່ນນີ້ກໍແລ້ວແຫຼະເນາະ. ຫຍັງເກາະ ເພິ່ນເອີ້ນຫຍັງເກາະ ຕະແກງກໍບໍ່ແມ່ນ ເດາະ ເດາະ ງົວແມ່ນເດາະ ບໍ່ ອັນແວ່ນນະນະ ແວ່ນ ເກັ່ງ ອໍ ຕະເກັ່ງ ເກັ່ງ ເກັ່ງ ອໍ ເກັ່ງເນາະ ລືມພີ່ນ້ອງເນາະ ທາງນ້ອງສອນບອກຢູ່ ເກັ່ງ ນ້ອງສອນວ່າ ເກັ່ງ ເກັ່ງ ເພາະ ເປັນຫຍັງຈັ່ງຮ້ອງວ່າເກັ່ງນີ້ ຂ້ອຍໄດ້ ຂ້ອຍຄິດເອງເນາະ ແບບວ່າເພິ່ນສ່ອງແລ້ວເພິ່ນຊິເກັ່ງນີ້ ສ່ອງກະຈົກແລ້ວກໍເກັ່ງເນາະ ແວ່ນເນາະ ບ້ານເຮົາເອີ້ນແວ່ນພີ່ນ້ອງເນາະ ກະຈົກແວ່ນ ຫຼືວ່າແວ່ນ ບ້ານເຮົາເອີ້ນນະ. ຫຶ ຕູ້ແມ່ເພິ່ນເອີ້ນບໍ່? ບໍ່. ໂອ້ ເພິ່ນເອີ້ນໃຊ້ເຮົາບໍ່ຈັກ. ບໍ່. ອໍ ຢ້ານວ່າເພິ່ນໃຫ້ຊ່ອຍໝົກຊ່ອຍຫໍ່ເນາະ. ໜ້ອຍ ເຮົາກໍຕົ້ມຍັງບໍ່ທັນ. ອໍ ເຮົາຕ້ອງຕົ້ມກ່ອນແລ້ວເຮົາຈັ່ງເອົາມາຊ່ອຍແລ້ວກໍໝົກບໍ່ນ້ອງ? ແມ່ນ. ໝົກເປັນບໍ່ເຈົ້າ? ເປັນ. ເປັນນະ ແມ່ນບໍ່? ແມ່ນຕູ້ແມ່ໝົກບໍ່? ເອົາ ໃສ່ເນາະ ໃສ່ໄວ້. ເອົາ ພີ່ນ້ອງເນາະ ເອົາ ແຕ່ວ່າອັນນັ້ນລະຊິເບິ່ງ ໃຫ້ປ້າລຸງເບິ່ງນຳ. ມື້ວານນີ້ທາງບ່າວຈັນເພິ່ນໄດ້ຫຍັງມາຝາກມື້ວານ? ເອົາເຂົ້າແລ້ວກໍຂະໜົມ. ເອົາເຂົ້າ ຂະໜົມ ປີ້ງໄກ່ເຊໂນ. ໂອ້ ປີ້ງໄກ່ເຊໂນ ແຊບບໍ່? ປີ້ງໄກ່ເຊໂນ ແຊບ ແຊບເນາະ ຄືກັນບໍ່ກັບປີ້ງໄກ່ເຊໂປນ? ບໍ່ຄືກັນ. ບໍ່ຄືນີ້ເນາະ. ໂດຍ ເອົາ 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 ປີ້ງໄກ່ເຊໂນນີ້ ສ່ວນມາກນີ້ຊິເອົາ ທາງລຸງເພິ່ນຊິເອົາຂຶ້ນມາຕະຫຼອດພີ່ນ້ອງ ຝາກທາງນີ້ເນາະ. ມັນກໍແຊບເປັນເອກະລັກຂອງເພິ່ນພີ່ນ້ອງເນາະ ປີ້ງໄກ່ເຊໂນ ແຕ່ປີ້ງໄກ່ທາງນີ້ຢາກອອກແບບຄືທອດເນາະ. ແມ່ນ. ແມ່ນ ແບບວ່າຢາກໜຽວໆ ຢາກອອກຄືທອດຫັ້ນນະເນາະ. ອັນນັ້ນປີ້ງໄກ່ແບບວ່າປີ້ງໄກ່ບ້ານເນາະ ຜ່າເຄິ່ງມາແລ້ວກໍປີ້ງເນາະ. ມາຕະກູຢູ່ພີ້ກ່ອນ ຕະກູກ່ອນເນາະ. ລືມເອົານ້ຳ ເອົານ້ຳ ເອົານ້ຳກ່ອນ ເອົາໄປຊັ້ນເນາະ. ເອີຍ ເພິ່ນລືມ ເພິ່ນລືມເອົານ້ຳມາສູ່ກິນເພິ່ນວ່າ. ໂອ້ຍ ໂລດບໍ່? ວ່າດອກເນາະ. ໂອ້ຍ ກ້ອງກໍຊິຫຼຸດອອກແລ້ວ. ໂຕ ເສີບເປັນແພັກນີ້ຊິຫຼຸດບໍ່ນີ້? ໂດຍ. ທາງລຸງເພິ່ນເຫັນເພິ່ນຫິວນ້ຳບໍ່? ເອົາໄປໃຫ້ເພິ່ນແດ່ຈັກຂວດໜຶ່ງ. ທຳມະດາ ອັນມາລະຍາດເພິ່ນເນາະນ້ອງເນາະ. ນ້ຳນີ້ແຕ່ບ່າວໄລຊື້ມາພຸ້ນບໍ່ນີ້? ໂດຍ. ບໍ່ແມ່ນເບິດຂອງເຈົ້າແລ້ວບໍ່ຈັກຫະ? ບໍ່ແມ່ນຊຸມອ້າຍມາກິນເບິດແລ້ວບໍ່ຈັກ? ຍັງ. ມັນຄະລຳເດ້ນີ້ ຄັນບໍ່ກິນນີ້ແມ່ນບໍ່? ແມ່ນ. ເອີ ຄະລຳເດ້ເພິ່ນວ່າ. ເອົ້າ ຊີມເບິ່ງຫັ້ນ. ມີແຕ່ວ່າຄະລຳເລີຍ. ອ້າວ ອີ່ຫຼີໃດ ເພິ່ນວ່າຄະລຳໃດ ມື້ນັ້ນ ເປັນຕົວກິນຂອງລາວ. ບໍ່ ທາງຕູ້ແມ່ເພິ່ນບອກອີ່ຫຼີເດ້ລຸງ. ເອີ ມາມື້ນັ້ນປຶບ ນັ່ງປອກແລ້ວໃກ້ຊິຖ່າຍອີກປະມານ 6 ນາທີວ່າ ເອີ ແລ້ວຊິເມືອວ່າ ນັ່ງປອກວ່າ ກິນເຂົ້າກັນນະລູກ ລາວວ່າ ໂອ້ຍ ໂອ້ຍ ບໍ່ ອັນກິນແລ້ວວ່າ ຄະລຳລາວວ່າ ລົດບັດເຂົ້າຂ້ອຍກໍໄດ້ ຕ້ອງ ຈຳເປັນຕ້ອງກິນໃດ໋. ພີ່ຊ່າງກໍ ອັນເຈົ້າເຮືອນພາ ພີ່ຊ່າງກໍເພິ່ນເວົ້ານະ ເວົ້າບໍ່ເປັນເດ້ເນາະ. ຄະລຳເລີຍ. ແຕ່ຄະລຳ ເນາະ. ຫິວເຂົ້າກໍວ່າຫິວແລ້ວເດ້. ບໍ່ ມາຈົນຄ່ຳແລ້ວໄດ໋ລຸງເອີຍເນາະ. ເພິ່ນວ່າຍອມ ເພິ່ນວ່າ ໂອ້ຍ ບໍ່ລະແມ່ເອີຍວ່າ ໂອ້ ຄະລຳລູກເອີຍ ລາວວ່າ ກິນຄຳໜຶ່ງກໍຍັງດີພີ່ນ້ອງເນາະ. ທາງບ້ານເພິ່ນເດີນີ້ເດີເນາະ. ເອົາ ຖ້າວ່າໃຜກາຍມາທາງນີ້ ເພິ່ນເອີ້ນກິນເຂົ້າແລ້ວ ຢ່າສູ່ປະຕິເສດເພິ່ນເດີພີ່ນ້ອງເດີເນາະ. ແລ້ວກໍມີຄອມເມັນເນາະ ເພິ່ນຄອມເມັນມາມື້ນີ້ກໍໄດ້ເນາະ ເພິ່ນວ່າ ອັນ ບ້ານນ້ອງບຸນທະວີກັບບ້ານນ້ອງ ອັນ ຊ່າງກໍ ບ້ານນ້ອງຫ້າງ ຫຼືນ້ອງຫ້າງນັ້ນ ໃກ້ກັນບໍ່ ເພິ່ນວ່າ. ໂອ້ ບໍ່ແມ່ນ 100 ກິໂລ 100 ກິໂລເນາະ. 100 ກວ່າ 100 ກວ່າພຸ້ນພີ່ນ້ອງເນາະ. ທາງບໍ່ເພິ່ນວ່າ 80-90 ຫຼັກ ບໍ່ແມ່ນເດີພີ່ນ້ອງເດີເນາະ. 100 ປະມານ 120 130 ພຸ້ນແຫຼະ. ໂດຍ ແຕ່ຂຶ້ນມາ ອອກມາແຕ່ພະລານມາຫາເຊໂປນນີ້ກໍປະມານ 80-90 ຫຼັກແລ້ວພີ່ນ້ອງເນາະ. 90 ປາຍຫຼັກແລ້ວ ຈາກເປັນຂຶ້ນມາອີກກໍປະມານ 30 ພຸ້ນແຫຼະເນາະລຸງເນາະ. ຮອດອັນສະແລວນະ. ເອີ ເອົ້າເນາະ ມື້ນີ້ພໍດີເພິ່ນຊິເອົາໄມ້ພາເຊີລາເຂົ້າມາເນາະ ແຕ່ຊ່າງນີ້ໜ້າຊິເປັນມື້ອື່ນບໍ່ ມື້ກີ້ນີ້ທາງເພິ່ນເອີ້ນໃສ່ກັນຢູ່ເນາະ. ໜ້າຊິມື້ອື່ນໄດ້ມ້າງອອກ ແລ້ວກະຊິເບິ່ງໄມ້ພາໄມ້ເຊັນເຈົ້ານີ້ແຫຼະເນາະ ວ່າມັນໜ້ອຍມັນຫຼາຍສ່ຳໃດໜ້ອຍ ໃຫ້ເພິ່ນມາປະກອບ ມາວັດມາແທກໃຫ້ ມາຄຳນວນເນາະ ວ່າຕ້ອງໃຊ້ຈັກເສັ້ນຈັກເສັ້ນ ແຕ່ຢ່າລືມໃຫ້ເພິ່ນຕອກໃຫ້ເທິງຫຼັງຄານະ. ໂດຍ. ມັນດັງແຕ່ມື້ວານນີ້ແຫຼະ. ເອົ້າ ກໍມີແຕ່ຊິຄອງຄອຍຖ້າທາງໄມ້ເຊລາເພິ່ນເນາະ. ເອົາ ດີໃຈນຳເດີ. ໂດຍ. ຊິໄດ້ປ່ຽນເສື້ອຜ້າໃຫ້ບ້ານຊ່ອງເຮືອນຊານແຫຼະເນາະ. ດີໃຈບໍ່? ດີໃຈ. ສີແດງເປັນຫຍັງສີແດງ? ເປັນຫຍັງຄືວ່າມັກສີແດງອະ? ໂອ້ຍ ມັນງາມ. ມັນງາມເນາະ. ໂດຍ. ກະດຽວວ່າອັນສີແດງມັນແທງຫົວໃຈຄືນ້ອງສອນ ບໍ່ແມ່ນເນາະ? ບໍ່. ເອົາເນາະ ທຳມະດາພີ່ນ້ອງ ນ້ອງເພິ່ນຫົວກະ ນ້ອງເພິ່ນດີໃຈວ່າຊັ້ນຊະ ຊິໃຫ້ເພິ່ນໄຫ້ກໍບໍ່ແມ່ນເນາະ. ເອົາ ໂອເຄພີ່ນ້ອງເນາະ ລໍຖ້າໄມ້ເຊລາຈັກໜ່ອຍກ່ອນວ່າຊັ້ນຊະ. ທາງລຸງເພິ່ນກໍມານັ່ງຖ້າໄມ້ເຊລາກັບທາງບ່າວບຸນສາລະວັນເພິ່ນ. ໂອ້ ທາງນັ້ນເພິ່ນອອກໄປອັນ ໄປຍູ້ເອົາຫັ້ນເນາະ ຖະໜົນຫົນທາງນີ້ລຳບາກຫຼາຍພີ່ນ້ອງເນາະ ຍາກຢູ່ວ່າຊັ້ນຊະ ກຳລັງຊິແຫ້ງ ຖ້າວ່າຝົນບໍ່ຕົກອີກຈັກສາມສີ່ມື້ນີ້ໜ້າຊິແຫ້ງເນາະ. ເອົາ ໄປກ່ອນເນາະ ທາງບ່າວເພິ່ງກໍໄດ້ ໂດຍເນາະ. ໄປນ້ອງຫົວ ໂດຍ ອ້າຍຊິອັນ ອອກໄປເບິ່ງໄມ້ກ່ອນເນາະ. ໂດຍ. ພໍ້ກັນຄລິບໜ້າພີ່ນ້ອງເນາະ ສຳລັບຄລິບນີ້ຂໍຕົວລາລົງແລ້ວເນາະ. ສຳລັບການວ່າຊິຮື້ບ້ານມື້ໃດມື້ໃດນີ້ ດຽວທາງອັນລຸງເພິ່ນຊິແຈ້ງອີກເທື່ອໜຶ່ງເນາະ. ທາງຊ່າງເພິ່ນຍັງໄປວຽກເພິ່ນຢູ່ ຈັກໜ່ອຍ ຈັກໜ່ອຍມາເນາະ. ເອົາ ລາແລ້ວເນາະ ມາ ປັບ ບັກຊິບໂລດບາດນີ້ເນາະ. ໄປ ພົບພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ຂໍຕົວລາລົງແລ້ວພີ່ນ້ອງເນາະ. ຈັ່ງໃດກໍຝາກເບິ່ງ ຝາກແຍງ ຝາກຕິດຕາມບ້ານຊ່ອງເຮືອນຊານຂອງນ້ອງຫົວ ວ່າຊິອອກມາໃນຮູບແບບໃດພີ່ນ້ອງເນາະ. ພຸ້ນ ສັງກະສີໂຕນັ້ນກະແຈ້ງທາງນ້າບ່າວເພິ່ນແລ້ວພີ່ນ້ອງເນາະ ແຕ່ທາງນ້າບ່າວເພິ່ນຍັງອັນ ຍັງບໍ່ທັນມາຕອກໃຫ້ ເພິ່ນກໍຍາກວຽກຂອງເພິ່ນເນາະ. ພຸ້ນ ໄມ້ຄືໄມ້ຄາງຊີ້ເຕັມຢູ່ເນາະ. ພົບພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ທາງບ່າວເພິ່ງຂໍຕົວລາລົງແລ້ວພີ່ນ້ອງເນາະ. ລໍຖ້າທາງໄມ້ເຊລານຳບ່າວບຸນ ທາງລຸງຈັນເພິ່ນກ່ອນເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສະບາຍດີຈ້າ.